ສະບາຍດີ ມື້ນີ້ວັນອາທິດ ອັນນີ້ເດັກນ້ອຍເຂົາເຈົ້າ ລູກຫຼານເຂົາເຈົ້າພັກໂຮງຮຽນ ມື້ນີ້ເຂົາເຈົ້າມາຊ່ວຍເຮັດນານພືດນານຜັກ ມື້ນີ້ເກີດເປັນລູກຂ້ອຍນີ້ບໍ່ໄດ້ຢູ່ສະໜຸກສຸກສະບາຍເດ້ເນາະ ຕ້ອງຫາວຽກຫາງານໃຫ້ເຂົາມີຄວາມຮັບຜິດຊອບ ໃຫ້ເຂົາຮູ້ຄວາມທຸກຄວາມຍາກຄວາມລຳບາກ ໃຫຍ່ມາໃນພາຍພາກໜ້າເຂົາຈັ່ງຮູ້ຊອກຮູ້ຫາ ຮູ້ສ້າງຮູ້ສາໄປໃນທາງທີ່ມັນດີຫັ້ນ ກ່ອນຊິໄດ້ເຂົ້າໄດ້ນ້ຳ ກ່ອນຊິໄດ້ຊີ້ນໄດ້ປາມາສູ່ກັນ ກ່ອນຊິໄດ້ເງິນໄດ້ຄຳ ກີບໜຶ່ງມັນໜຶ່ງ ກໍຕ້ອງໄດ້ອອກເຫື່ອເທແຮງວ່າຊັ້ນຊະ. ທີ່ສວນຜັກໃຈເຮົາມີສາມຂັ້ນຕອນເດີ ອັນຄູນຂັ້ນຕອນໜຶ່ງ ຂັ້ນຕອນສອງ ຕົວນີ້ຂັ້ນຕອນທີສາມນັ້ນຢູ່ລຸ່ມພຸ້ນ ແຕ່ວ່າເຮົາລຸຍໄປເທື່ອລະຂັ້ນຕອນ. ນີ້ເພິ່ນກຳລັງທຳການແປງດິນ ຂຸດນານໃຫ້ຊັ້ນເດ້. ເພິ່ນຂໍມາຊ່ວຍເດ້ ມື້ນີ້ວັນທິດວັນເສົາ ພັກໂຮງຮຽນ ຊ່ວຍພໍ່ຊ່ວຍແມ່ເຮັດວຽກກ່ອນວ່າຊັ້ນເດ້ ພໍໄດ້ເງິນໄປຈ່າຍໂຮງຮຽນ ແຂ່ງກັນຂຸດວ່າຊັ້ນເດ້.